ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ. ໃນທ່າມກາງບັນຍາກາດທີ່ທົ່ວພັກທົ່ວລັດ ແລະ ທົ່ວປວງຊົນລາວທັງຊາດ ພວມຕັ້ງໜ້າຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງພັກ ແລະ ການກະກຽມສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ໃນວັນທີ 9 ເມສາ 2026 ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບຄະນະຜູ້ແທນຂັ້ນສູງຈາກພັກລັດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເພື່ອມາຢ້ຽມຢາມ ແລະ ເຮັດວຽກທ່ານສະຫາຍອ້າຍນ້ອງທີ່ສະໜິດສະໜົມ ເພື່ອສືບຕໍ່ຮັດແໜ້ນສາຍພົວພັນທີ່ມີໜຶ່ງບໍ່ມີສອງໃນໂລກ ໃຫ້ໝັ້ນຄົງຄະນຸງແກ່ນຊົ່ວກາລະນານ. ໂດຍຕອບສະໜອງຕາມການເຊື້ອເຊີນຂອງສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ, ສະຫາຍ ເຈິນ ກຶມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ໄດ້ເດີນທາງມາຢ້ຽມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ. ໃນການພົບປະສອງຝ່າຍທີ່ດຳເນີນໄປພາຍໃຕ້ບັນຍາກາດແຫ່ງຄວາມສະໜິດສະໜົມ ແລະ ໄວ້ເນື້ອເຊື່ອໃຈເຊິ່ງກັນແລະກັນໃນລະດັບສູງສຸດ, ສອງຝ່າຍໄດ້ແຈ້ງໃຫ້ກັນຊາບກ່ຽວກັບສະພາບພົ້ນເດັ່ນຂອງແຕ່ລະພັກ, ແຕ່ລະປະເທດ. ສະຫາຍ ວິໄລ ຫຼ້າຄຳຟອງ ໄດ້ຕີລາຄາສູງຕໍ່ການມາຢ້ຽມຢາມໃນຄັ້ງນີ້ ໂດຍເນັ້ນໜັກວ່າ ເປັນການຢັ້ງຢືນຢ່າງມີຊີວິດຊີວາເຖິງຄວາມເອົາໃຈໃສ່ ແລະ ການໃຫ້ຄວາມສຳຄັນແບບພິເສດຂອງພັກລັດຫວຽດນາມທີ່ມີຕໍ່ພັກລັດລາວ. ສອງຝ່າຍໄດ້ເປັນເອກະພາບກັນໃນການສືບຕໍ່ຮັກສາມູນເຊື້ອການແລກປ່ຽນຢ້ຽມຢາມລະຫວ່າງການນຳຂັ້ນສູງໃຫ້ເປັນປົກກະຕິ ແລະ ຮ່ວມກັນຈັດຕັ້ງຜັນຂະຫຍາຍບັນດາຂໍ້ຕົກລົງຮ່ວມມືໃຫ້ເກີດດອກອອກຜົນເປັນຕົວຈິງ. ການຢ້ຽມຢາມຄັ້ງນີ້ບໍ່ພຽງແຕ່ແມ່ນການເພີ່ມທະວີຄວາມສາມັກຄີພິເສດລາວ-ຫວຽດນາມໃຫ້ເລິກເຊິ່ງກວ່າເກົ່າເທົ່ານັ້ນ, ແຕ່ຍັງແມ່ນການຢືນຢັນເຖິງເຈດຈຳນົງອັນແຮງກ້າຂອງສອງພັກ, ສອງລັດ ໃນການຮ່ວມມືກັນຢ່າງຮອບດ້ານ ເພື່ອພາລະກິດປະຕິວັດ ແລະ ເພື່ອຄວາມສົມບູນພູນສຸກຂອງປະຊາຊົນສອງຊາດຢ່າງບໍ່ຢຸດຢັ້ງ. ສອງຝ່າຍກໍໄດ້ມີການລົງນາມ ແລະ ມອບຮັບເອກະສານການຮ່ວມມືຂອງສອງຝ່າຍ ໂດຍການເປັນສັກຂີພະຍານຂອງສະຫາຍຜູ້ປະຈຳການຄະນະບໍລິຫານງານສູນກາງພັກລາວ ແລະ ຫວຽດນາມ, ເຊິ່ງເອກະສານທີ່ລົງນາມ ແລະ ມອບຮັບໃນຄັ້ງນີ້ປະກອບດ້ວຍ ໂຄງການຮ່ວມມືກ່ຽວກັບວຽກງານຂາເຂົ້າຂາອອກ, ສຳເນົາເອກະສານຫໍສະໝຸດໄລຍະ 2026 ຫາ 2030 ລະຫວ່າງຫ້ອງວ່າການສູນກາງພັກປະຊາຊົນປະຕິວັດລາວ ແລະ ຫ້ອງວ່າການສູນກາງພັກຄອມມູນິດຫວຽດນາມ, ບົດບັນທຶກຄວາມເຂົ້າໃຈລະຫວ່າງແຂວງຫຼວງນ້ຳທາ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງດຽນບຽນ ສາທາລະນະລັດສັງຄົມນິຍົມຫວຽດນາມ ໄລຍະ 2026 ຫາ 2029.